ອັນນີ້ແຫຼະບ່ອນຊື້ດິນໃຫ້ເພິ່ນກະທາງນີ້ນະ 12 ເນາະພີ່ນ້ອງ ທາງໜ້າລະ 9 ທາງຍາວນີ້ 27 ແມັດ ເພາະວ່າດິນມັນບໍ່ທົ່ວທ່ຽງກັນ ມັນບໍ່ສະເໝີກັນເນາະພີ່ນ້ອງເນາະ. ທີແລກໆວ່າຈະຕັ້ງເຮືອນໃນນີ້ນະພີ່ນ້ອງ ແຕ່ວ່າມັນບໍ່ມີງົບປະມານໄປຕໍ່ ກໍເລີຍຢຸດ. ເຊິ່ງແມ່ນ້ອຍກໍເລີຍຊິເຂົ້າມາຫານ້ອງເພິ່ນອີກ ລອງເບິ່ງຈັກວ່າມີພໍ່ແມ່ພີ່ນ້ອງ FC ມີຄວາມສົນໃຈບໍ່ຈັກເນາະພີ່ນ້ອງ. ຫຼັງຈາກທີ່ເຂົ້າມາຮອບນີ້ນີ້ແຫຼະ ທາງກະແຕກະເຮືອນນີ້ກະ ໂອ້ ຈົນບໍ່ຕ່າງກັບຄົນອື່ນເນາະພີ່ນ້ອງເນາະ. ນ້ອງປາຈີນນີ້ຄ່ອນຂ້າງຈະ ໂອ້ ເຫັນແລ້ວກໍເນາະພີ່ນ້ອງ ນີ້ເດ້ ໂອ້ ເອົາສັງກະສີ ສັງກະສີກໍເອົາໄມ້ເຕັງໄວ້ ຮູ້ສຶກອິດບລັອກນີ້ຕົກໃສ່ຫົວນີ້ ໂອ້ ເຈັບຍ້ອນເດ້ພີ່ນ້ອງ. ເພາະວ່າມັນຮ້າງເບິດແລ້ວໃດນີ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອ ຫຼືວ່າ Facebook Fanpage ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງທີມງານເຮົາກະໄດ້ໄປຕໍ່ເຕີມກະທ່ອມທຳໃຈໃຫ້ທາງນ້ອງອາເບີຍ ຫຼືວ່າກະຕ໊ອບໃຫ້ນ້ອງອາເບີຍຫັ້ນລະເນາະພີ່ນ້ອງເນາະ. ກະເສັດແບບແຮັບປີ້ເອັນດິ້ງເນາະພີ່ນ້ອງ ພໍ່ແມ່ພີ່ນ້ອງ FC ກະດີໃຈນຳນ້ອງເພິ່ນຫຼາຍໆເນາະພີ່ນ້ອງເນາະ. ສົມມຸດວ່າສ້າງກະລຸ້ນນີ້ກະທຳອອກມາໄດ້ແບບສວຍງາມຫັ້ນລະເນາະພີ່ນ້ອງເນາະ. ຖ້າວ່າມີງົບປະມານຕໍ່ໄປ ຫຼືວ່າເຮັດເຮືອນເຮັດຊານ ກະອາດຈະເອົາທາງເພິ່ນນີ້ແຫຼະເນາະພີ່ນ້ອງເນາະ. ກ່ອນອື່ນບ່າວແອນກໍຂໍຂອບບຸນຂອບຄຸນໄປຍັງທາງພໍ່ຊາກອງມະນີເພິ່ນເນາະພີ່ນ້ອງ ທີ່ໃຫ້ບ່າວແອນເປັນສະພານບຸນໃຫ້ໃນຄັ້ງນີ້ ແລະກະທາງເອື້ອຍສຸຊາດານຳແດ່ເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຄືກັນເນາະພີ່ນ້ອງ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ອັນຕະລາຍຢ່າມາຜ່ານມາໃຫ້ ຢ່າມາໃກ້ພີ່ນ້ອງເນາະ. ປີໃໝ່ນີ້ກໍຂໍໃຫ້ມີແຕ່ສິ່ງດີໆ ເງິນໄຫຼນອງທອງໄຫຼມາຫັ້ນລະເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງ FC ກໍຢ່າພານ້ອຍໃຈເນາະພີ່ນ້ອງເນາະ ກໍເງິນໄຫຼນອງທອງໄຫຼມາຄືກັນປີໃໝ່ນີ້ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຍັງບໍ່ທັນກັບມາບ້ານ ກໍໃຫ້ກັບມາຊະເນາະພີ່ນ້ອງເນາະ. ນີ້ແຫຼະ ມາຂໍບຸນຂໍຄຸນຈາກພໍ່ແມ່ເຮົາເນາະພີ່ນ້ອງເນາະ. ປີໃໝ່ນີ້ກໍມີເທື່ອດຽວເນາະພີ່ນ້ອງ ມາຂໍອານິສົງຈາກພໍ່ແມ່ ຊີວິດກໍຈະໄດ້ລາບລື່ນ ຮຸ່ງເຮືອງ ລ່ຳລວຍ ລ່ຳລວຍ ເຮັດຫຍັງກະ ພໍ່ແມ່ນີ້ກໍສ່ຳພະອົງໜຶ່ງພຸ້ນແຫຼະເນາະພີ່ນ້ອງ ກວ່າພະຊະ ຜູ້ບັງເກີດເກ້າເນາະພີ່ນ້ອງ. ຖ້າວ່າບໍ່ມີເພິ່ນນີ້ ເຮົາກະຈະບໍ່ໄດ້ບັງເກີດເກ້າເນາະພີ່ນ້ອງເນາະ. ເພາະສະນັ້ນກະຫາໂອກາດເດີນທາງມາບ້ານຂໍບຸນຂໍຄຸນນຳເພິ່ນເນາະພີ່ນ້ອງ. ມາມື້ນີ້ກະມາຢູ່ບ້ານຂອງນ້ອງປາຈີນເພິ່ນເນາະພີ່ນ້ອງ ກະຄ່ອນຂ້າງຈະ ໂອ້ ຫຼາຍເດືອນພໍສົມຄວນເນາະພີ່ນ້ອງ ທີ່ບໍ່ໄດ້ເດີນທາງເຂົ້າມາຫາທາງນ້ອງເພິ່ນເນາະພີ່ນ້ອງ. ກະພຸ້ນແຫຼະ ຫຼັງຈາກທີ່ບ່າວແອນຊື້ດິນຊື້ດອນໃຫ້ເພິ່ນເນາະພີ່ນ້ອງ ກະບໍ່ມີງົບປະມານໄປຕໍ່ເນາະ ກໍເລີຍໂຈະໄວ້. ບ່າວແອນຊື້ດິນກະກັບທາງພະອາຈານເພິ່ນນະ 40,000 ບາດເນາະພີ່ນ້ອງເນາະ ກະຈົນໄດ້ຕັດເສົາຊິມາເຮັດກະຕ໊ອບເນາະພີ່ນ້ອງ ແຕ່ວ່າບໍ່ມີງົບປະມານໄປຕໍ່ ເຮົາກໍເລີຍໂຈະຫຼາຍເດືອນພໍສົມຄວນເນາະພີ່ນ້ອງເນາະ. ກໍເລີຍໄດ້ມີໂອກາດມາເທື່ອນີ້ ກໍເລີຍນີ້ແຫຼະ ມາອັບເດດນ້ອງເພິ່ນວ່າເປັນຈັ່ງໃດແລ້ວປັດຈຸບັນນີ້ເນາະພີ່ນ້ອງເນາະ. ຢູ່ດີມີແຮງບໍ່ ຫຼືວ່າຍັງຄືເກົ່າບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກະຊັ້ນກະຊິໄດ້ເຂົ້າໄປຫາທາງນ້ອງເພິ່ນແຫຼະເນາະພີ່ນ້ອງເນາະ. ເຫດຜົນທີ່ບໍ່ມີຄົນຍື່ນມືເຂົ້າມາຊ່ວຍນີ້ ບ່າວແອນຄິດວ່າໜ້າຈະເປັນນຳການເວົ້າຂອງນ້ອງເພິ່ນບໍ່ ເພາະວ່ານ້ອງເພິ່ນເປັນຄົນບໍ່ກ້າສະແດງອອກ ບໍ່ກ້າເວົ້າ ການພູດຈານີ້ກໍອາດຈະເປັນການດຶງດູດຄົນຄືກັນນະພີ່ນ້ອງເນາະ. ຖ້າວ່າເຮົາເວົ້າແບບວ່າຖືກກາລະເທສະ ກໍອາດຈະຄົນຮັກຄົນແພງເນາະພີ່ນ້ອງ. ກໍຄືບ່າວແອນເວົ້ານີ້ແຫຼະພີ່ນ້ອງ ກໍບໍ່ຮູ້ວ່າຖືກຫຼືບໍ່ຖືກເນາະພີ່ນ້ອງເນາະ. ມ່ວນຫຼືບໍ່ມ່ວນ ກໍຢາກໃຫ້ພໍ່ແມ່ພີ່ນ້ອງ FC ຄອມເມັນເຂົ້າມາແດ່ເດີພີ່ນ້ອງເດີ ຈະໄດ້ເອົາໄປປັບປຸງເນາະພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງ FC ບໍ່ຄອມເມັນເຂົ້າມານີ້ ກໍບໍ່ຈັກໄດ້ວ່າເວົ້າຖືກຫຼືບໍ່ຖືກພີ່ນ້ອງເນາະ. ຊັ້ນກໍຈະໄດ້ເຂົ້າໄປຫາທາງນ້ອງປາຈີນເພິ່ນກ່ອນເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ ເຊິ່ງເປີດພາບມາກໍຍັງຢູ່ກະຕ໊ອບຫຼັງເກົ່າຂອງເພິ່ນອີກຄືເກົ່າເນາະພີ່ນ້ອງເນາະ. ກໍຍັງບໍ່ໄດ້ໄປຮອດໃສເນາະພີ່ນ້ອງເນາະ. ອັນນີ້ແຫຼະບ່ອນຊື້ດິນໃຫ້ເພິ່ນ ກໍທາງນີ້ນະ 12 ເນາະພີ່ນ້ອງ ທາງໜ້າລະ 9 ທາງຍາວນີ້ 27 ແມັດ ເພາະວ່າດິນມັນບໍ່ທົ່ວທ່ຽງກັນ ມັນບໍ່ສະເໝີກັນເນາະພີ່ນ້ອງເນາະ. ທີແລກໆວ່າຈະຕັ້ງເຮືອນໃນນີ້ນະພີ່ນ້ອງ ແຕ່ວ່າມັນບໍ່ມີງົບປະມານໄປຕໍ່ ກໍເລີຍຢຸດ. ເຊິ່ງແມ່ນ້ອຍກໍເລີຍຊິເຂົ້າມາຫານ້ອງເພິ່ນອີກ ລອງເບິ່ງຈັກວ່າມີພໍ່ແມ່ພີ່ນ້ອງ FC ມີຄວາມສົນໃຈບໍ່ຈັກເນາະພີ່ນ້ອງ. ຫຼັງຈາກທີ່ເຂົ້າມາຮອບນີ້ນີ້ແຫຼະ ກະແຕະກະເຮືອນນີ້ກະ ໂອ້ ຈົນບໍ່ຕ່າງກັບຄົນອື່ນເນາະພີ່ນ້ອງເນາະ. ນ້ອງປາຈີນນີ້ຄ່ອນຂ້າງຈະ ໂອ້ ເຫັນແລ້ວກໍເນາະພີ່ນ້ອງ ນີ້ເດ້ ໂອ້ ເອົາສັງກະສີ ສັງກະສີກໍເອົາໄມ້ເຕັງໄວ້ ອິດບລັອກນີ້ຕົກໃສ່ຫົວນີ້ ໂອ້ ເຈັບຍ້ອນເດ້ພີ່ນ້ອງ ເພາະວ່າມັນຮ້າງເບິດແລ້ວໃດ໋ນີ້. ນີ້ເດ້ ນີ້ ເພິ່ນຊື້ມາໃສ່ເນາະພີ່ນ້ອງ ນີ້ແຫຼະ ປວກເຂົາກິນເບິດແລ້ວເນາະພີ່ນ້ອງ. ໂອ້ ເພິ່ນກໍນັ່ງຢູ່ໃນນີ້. ສະບາຍດີປ້າຈີນ. ໂຕ ດົນແລ້ວໃດ໋ເນາະ ອ້າຍບໍ່ໄດ້ມາຫານີ້ເນາະ. ຮອດບໍ່ 10 ມື້? ຈັກມື້ ເຈົ້າກ່າວວ່າ? ບໍ່ຮອດ. ຫຼາຍເດືອນເຕີບເນາະ. ໂດຍ. ກາຍແລ້ວເນາະ ເດືອນໜຶ່ງອ້າຍບໍ່ໄດ້ມາຫາ. ໂດຍ. ຈັກວ່າ 2 ເດືອນ 3 ເດືອນແລ້ວຈັກເນາະ ຮອດບໍ່? ລືມ. ລືມແຫຼະ. ທາງແມ່ວັນເພິ່ນໄປໃສມື້ນີ້? ໄປເຮືອນປ້າ. ໄປເຮັດຫຍັງນະ? ໄປກິນແກງໜໍ່ໄມ້. ໄປກິນແກງໜໍ່ໄມ້. ໂດຍ. ນຳນີ້ກໍມີໜໍ່ໄມ້ເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້? ຕອນເພນຍັງບໍ່ທັນກິນ. ຕອນທ່ຽງນີ້ຍັງບໍ່ທັນກິນ. ໂດຍ. ໄດ້ຫຍັງກິນທ່ຽງຊະ? ແກງໜໍ່ໄມ້. ໄດ້ແກງໜໍ່ໄມ້. ໂດຍ. ຢູ່ພຸ້ນກໍແກງໜໍ່ໄມ້ ຢູ່ພີ້ແກງໜໍ່ໄມ້ຄືກັນ. ໄປກິນຢູ່ພຸ້ນ. ໄດ້ກິນຢູ່ເຮືອນເພິ່ນ. ໂດຍ. ເປັນຈັ່ງໃດປັດຈຸບັນນີ້ ເຂົ້ານ້ຳຈຳປາກໍມີກິນຢູ່ບໍ່? ຮະ? ມີຢູ່ບໍ່? ມີຢູ່. ມີຢູ່. ໃຜຊື້ມາໃຫ້? ພໍ່ຊື້ເອງ. ຊື້ອັນເທື່ອລະຈັກກິໂລ ປັດຈຸບັນນີ້ກໍໄດ້? 10 20 ໂລ. ເທື່ອລະ 10 20 ໂລ. ກໍຄືນ້ອງເພິ່ນນີ້ບໍ່ມີໄຮ່ມີນານະພີ່ນ້ອງເອີຍ ບໍ່ໄດ້ມີຜີສັງເນາະ ນັບແຕ່ນ້ຳໃນໄຟພື້ນນີ້ກໍບໍ່ມີ ດິນດອນຕອນຫຍ້າກໍບໍ່ມີເນາະ. ໂດຍ. ຈົນກະທັ່ງທີ່ບ່າວແອນຊື້ໃຫ້ທີແລກກໍຈັ່ງໄດ້ມີເປັນຂອງຕົວເອງເນາະ. ໂດຍ. ຍັງເກັບໄວ້ດີຢູ່ລະວ່າໃບຕາດິນນະ? ໂດຍ. ບໍ່ໄດ້ກອບໄວ້ບໍ່? ຍັງ. ຈັກໜ້ອຍໜູລັກກັດໄດ້ນະ ເອົາໄປອັດແຂງໄວ້ ຈັກໜ້ອຍເປື້ອນຂຶ້ນມາ ໂອ້ຍ ຕາຍແລ້ວ ເຈົ້າຂອງດິນເຂົາຖາມເອົາຄືນເຮັດແນວໃດ? ເປັດອັນນີ້ກໍຍັງຢູ່ເນາະ. ໂດຍ. ໄອ້ເຮັດໄດ້ມັນນ້ອຍໆພຸ້ນແຫຼະນີ້ ສູ້ຊີວິດ. ສູ້ຊີວິດຂະໜາດເນາະພີ່ນ້ອງ ອັນນີ້ເປັດອັນນັ້ນເນາະ ບ່າວແອນເຮັດແຕ່ນ້ອຍໆພຸ້ນນະ ແຕ່ເຂົ້າມາຕອນແລກໆ ມາຫາທາງນ້ອງປາຈີນພຸ້ນ ກໍຈົນມັນໃຫຍ່ ກໍຍັງນີ້ແຫຼະ ດີ້ນໄປເນາະພີ່ນ້ອງ ນີ້ແຫຼະຊີວິດ. ຊີວິດນີ້ກໍແຂ່ງກັນບໍ່ໄດ້ເນາະພີ່ນ້ອງ. ຍົກຕົວຢ່າງກໍຄືຄົນກໍເກີດມາກໍສົມບູນ ບາງຄົນກໍເກີດມາກໍບໍ່ສົມບູນ ບາງຄົນກໍເກີດມາກໍຮ່ຳກໍລວຍກໍມີເນາະພີ່ນ້ອງ. ຈະເຮັດຈັ່ງໃດ ຫ້ອງນ້ຳຫ້ອງໃນກໍຍັງບໍ່ທັນແລ້ວຊ້ຳ. ໂດຍ. ບໍ່ມີງົບປະມານໄປຕໍ່. ໂດຍ. ກໍເລີຍໄດ້ແຕ່ຂຸດ. ຈະເຮັດຈັ່ງໃດເນາະ ທາງເຮົາກໍພະຍາຍາມຊ່ວຍທາງນ້ອງເພິ່ນກະເຕັມທີ່ນະພີ່ນ້ອງ. ອາດຈະເປັນເພາະວ່ານ້ອງເປັນຄົນເວົ້າບໍ່ຄ່ອຍເກັ່ງ ເທົ່າທີ່ອ້າຍສັງເກດ ແຕ່ວ່າຄົນອື່ນນີ້ ໄປສຳພາດຕາມຫຼັງເຈົ້ານີ້ ເພິ່ນໄດ້ເບິດກວ່າເຈົ້າໄດ໋. ຜູ້ໃຫຍ່ໃຈບຸນນີ້ເຮັດເຮືອນເຮັດຊານ ເຮັດກະຕ໊ອບໃຫ້ກ່ອນເຈົ້າ. ເຈົ້າຮູ້ຈັກບໍ່ເຫດຜົນທີ່ອັນເພິ່ນບໍ່ຊ່ວຍໄວນະ? ເປັນເພາະຫຍັງເຈົ້າວ່າ? ເວົ້າບໍ່ເປັນ. ເວົ້າບໍ່ເກັ່ງ. ໂດຍ. ອາຍນີ້ບໍ່ຈັ່ງເວົ້າບໍ່ເກັ່ງ? ໂດຍ. ອາຍ ຫຼືວ່າເປັນຄົນບໍ່ຄ່ອຍມັກເວົ້າ? ອາຍ. ເປັນຄົນຂີ້ອາຍ. ໂດຍ. ອາຍເຮັດຫຍັງ? ຄັນອາຍແຮ່ງບໍ່ໄດ້ຫຍັງແຫຼະເນາະ. ເວົ້າແລ້ວຊິຢ້ານອີ່ຫຍັງ? ບາງທີມີຄົນຊ່ອຍເດ້ ອ້າຍເຂົ້າມາບາດນີ້ລອບນີ້ ບາງທີຜູ້ໃຫຍ່ໃຈບຸນເຫັນແລ້ວລອບນີ້ ໂອ້ ຊ່ວຍນ້ອງປາຈີນກ່ອນ ເພິ່ນວ່າ ຕໍ່ເຕີມກະຕ໊ອບໃຫ້ກ່ອນ ຫຼືວ່າເຮັດຫ້ອງນ້ຳໃຫ້ບໍ່ ກໍຍັງດີເດ້ ໄຄກວ່າແບບນີ້ຢູ່ເດ້. ບັນຍາກາດກໍຮ້ອນອີ່ຫຼີ ບໍ່ໄດ້ຮ້ອນບໍ່ຢູ່ໃນເຮືອນອັນນີ້ຮະ? ຮ້ອນ. ໂອ້ ຄືຢູ່ໄດ້ຊະ ມັນຕ່ຳໆຢູ່ເນາະພີ່ນ້ອງນີ້ ເຫື່ອແຕກເຫື່ອແຕນແຫຼະ. ອັນນີ້ໄຟເພິ່ນກໍຕໍ່ມາແຕ່ເຮືອນອັນຂ້າງໆເນາະພີ່ນ້ອງ ນ້ຳໃນໄຟຟືນໃຊ້ຢູ່ເຮືອນຂ້າງໆເບິດ. ຮ້ອນແຮງອີ່ຫຼີອັນນີ້ນະ. ຄືບໍ່ອອກຢູ່ນອກ ມັນຮ້ອນບໍ່ຊິ? ບໍ່. ເປັນແນວໃດ? ບໍ່ຢາກອອກ. ບໍ່ຢາກອອກ. ໂດຍ. ຢູ່ໃນໃຈຂາດໄດ໋ຈັກໜ່ອຍ. ອັນອ້າຍມານັ່ງຄາວດຽວຍັງເຫື່ອແຕກເຫື່ອແຕນເນາະ. ໃສ່ລົດຖີບຄັກເນາະ ອັດສາມກໍໄດ້ ຍົກລໍ້ເບິ່ງດູນັ້ນ. ເຈົ້າກໍຢາກໄດ້ບໍ່ ລົດຖີບໄຟຟ້າ? ໂດຍ. ລົດຖີບເຈົ້າໄປທາງໃດ? ແມ່ວັນເອົາໄປ? ໂດຍ. ມີແຕ່ລາວມັກປັ່ນເນາະ. ເຈົ້າຫາບໍ່ສູ້ປັ່ນປານໃດລົດຖີບຫະ? ບໍ່ໄດ້ໄປໃສ. ເວລາເຈົ້າຈະບໍ່ໄດ້ໄປໃສ ມີແຕ່ແມ່ວັນເພິ່ນມັກໄປເນາະ. ເຈົ້າຢາກໄດ້ຢູ່ບໍ່ເຮືອນຊານ? ຢາກໄດ້. ຢາກໄດ້. ແຕ່ບໍ່ມີ. ເປັນແນວໃດຈຶ່ງວ່າບໍ່ມີ? ບໍ່ມີ. ບໍ່ມີແຫຼະ ຄົງບໍ່ຫາ ຫາເດີ ຢາກໄດ້ເດີ. ຝັນດີໆ ອ້າຍຊິຊື້ເລກ ບໍ່ຖືກ ຊິເອົາມາແບ່ງ. ປີນີ້ຮຽນຈົບແລ້ວຊິຢ່າບໍ່ ຫຼືວ່າຈັ່ງໃດ? ບໍ່ຮູ້. ຍັງບໍ່ຮູ້ອີກຄືເກົ່າ. ພໍ່ຢາກໃຫ້ຮຽນຈົບ ມ.7. ຮຽນຈົບ ມ.7. ໂດຍ. ຮຽນຈົບ ມ.7 ແລ້ວຊິໄປເປັນຫຍັງບາດນີ້? ບໍ່ຮູ້. ບໍ່ຮູ້. ແລ້ວຊິຮຽນໄປເຮັດຫຍັງບາດນີ້? ມີແຕ່ບໍ່ຮູ້ ຮຽນກໍໄດ້. ຄົນເຮົາຕ້ອງມີຈຸດໝາຍປາຍທາງ. ຍັງບໍ່ທັນ ຄິດອະນາຄົດໄວ້ກ່ອນແຫຼະ. ອັນນີ້ມີແຕ່ບໍ່ຮູ້ວ່າ ຖາມຍາມໃດກໍບໍ່ຮູ້. ນີ້ແຫຼະນະພີ່ນ້ອງ ເຫດຜົນທີ່ບໍ່ດຶງດູດພໍ່ແມ່ພີ່ນ້ອງ FC ເບິ່ງ. ການເວົ້ານີ້ກໍສຳຄັນແດ່ເນາະ ເຈົ້າວ່າບໍ່? ໂດຍ. ອາຍແຮງບໍ່? ອາຍກ້ອງ? ບໍ່. ບໍ່ໄດ້ອາຍ. ນ້ອງເພິ່ນເປັນຄົນບໍ່ຄ່ອຍມັກເວົ້າເນາະພີ່ນ້ອງ. ບ່າວແອນມານີ້ຫຼາຍເທື່ອແລ້ວພີ່ນ້ອງເອີຍ ມາ ປາດໂທ້ ຢາກວ່າບໍ່ຮອດ 100 ກໍເກືອບຮອດ 100 ເທື່ອພຸ້ນແຫຼະ 60-70 ເທື່ອໄດ້ເນາະ ມານີ້ເນາະ. ໂດຍ. ເພາະວ່າບ່າວແອນທ່ຽວປະມານ 2 ເດືອນ ທ່ຽວມາເລື້ອຍໆນະພີ່ນ້ອງ. ແລ້ວກໍດົນໆກໍມາເທື່ອ ປະມານ 60 ເທື່ອ 70 ເທື່ອນີ້ໜ້າຈະຮອດ ໄປທ່ຽວມາຫາທາງນ້ອງປາຈີນ. ບໍ່ແມ່ນວ່າຫາກະຊິມາໄດ້ພີ່ນ້ອງເອີຍ ມາຕັ້ງແຕ່ດົນແລ້ວເນາະ ກະຍັງຄືເກົ່າ ຢູ່ຄືເກົ່ານີ້ແຫຼະ ຍັງບໍ່ໄດ້ໄປຮອດໃສ. ທາງເຮົາກໍຈັກຊິວ່າຈັ່ງໃດເນາະພີ່ນ້ອງ ນ້ອງເພິ່ນເປັນຄົນບໍ່ມັກປາກມັກເວົ້າ ແມ່ນບໍ່? ໃຫ້ບ່າວແອນກັບບ່າວແອນເວົ້າ. ໂດຍ. ເວົ້າຄົນດຽວແບບຊີ້ແຫຼະເນາະພີ່ນ້ອງ. ມັນກໍເລີຍເຮັດໃຫ້ພໍ່ແມ່ພີ່ນ້ອງ FC ບໍ່ໃຫ້ຄວາມສົນໃຈ. ເພິ່ນມັກຄົນປາກນະ ເພິ່ນນະ ເພິ່ນບໍ່ມັກໄດ໋ຄົນທີ່ມານັ່ງໃຫ້ເບິ່ງຊີ້ນະ. ປາກແດ່. ຢາກກະຖາມແຫຼະ. ໃຫ້ຖາມເດ້ບັກຫຼາຍໆໜຶ່ງ. ບໍ່ຮູ້ຫັ້ນນະ. ມີພື້ນເວົ້າສູ່ອ້າຍຟັງບໍ່? ລອງເວົ້າເບິ່ງດູ. ບໍ່ມີ. ບໍ່ມີຄືກັນ. ເຮັດໃດຈັ່ງຊິມີສະບາດນີ້? ເຮັດແນວໃດກໍບໍ່ມີ. ຫຼືວ່າມີຜູ້ບ່າວຫຼືບໍ່? ຖ້າວ່າຕອນນີ້ຜູ້ບ່າວບໍ່? ບໍ່ມີ. ບໍ່ມີບໍ່? ຄິດວ່າມີຜູ້ບ່າວ. ອາຍຸ 14 ປີນີ້ເນາະ ປີນີ້. ໂດຍ. ລືມແລ້ວໃດ໋. ທາງບ່າວແອນກັບພີ່ນ້ອງບໍ່ໄດ້ເຂົ້າມາຫາດົນ ດົນພໍສົມຄວນ. ອາກາດກໍຮ້ອນເລີຍ. ປີໃໝ່ນີ້ໄປຫຼິ້ນທາງໃດ ປີໃໝ່ນີ້ນະ? ບໍ່ຮູ້. ບໍ່ຮູ້. ແຕ່ລະປີໄປຫຼິ້ນໃສຊະ? ແຖວໃນບ້ານນີ້ແຫຼະ. ຢູ່ແຖວໝູ່ບ້ານ? ໃນບ້ານ. ໄປຫຼິ້ນນຳໝູ່ນຳຄູ່ນີ້ບໍ່? ໂດຍ. ມື້ໃດພັກຮຽນນະ? ຈັກ. ໄປໂຮງຮຽນກໍບໍ່ຈັກວ່າມື້ໃດພັກ ຄູຍັງບໍ່ໄດ້ບອກບໍ່? ຍັງ. ໜ້າຈະເປັນວັນທີ 9 ທີ 10 ນີ້ແຫຼະຫວາ. ທີ 10 ເພິ່ນກິນລ້ຽງ. ປະມານນີ້ແຫຼະ ຊາທີ່ອ້າຍເຄີຍຮຽນ ອ້າຍຍັງຮຽນຈົບ ປ.2 ອ້າຍບໍ່ໄດ້ຮຽນຫຼາຍເດ້ ຮຽນມາກໍບໍ່ໄດ້ເປັນຫຍັງດອກ. ນາຍກໍເພິ່ນເປັນເບິດແຫຼະ ຕຳຫຼວດກໍເພິ່ນເປັນເບິດແຫຼະ ທະຫານກໍເປັນເບິດແຫຼະ ຈະໄດ້ເປັນຫຍັງ? ເປັນຄົນທຳມະດາ ເຮັດໄຮ່ເຮັດນາຄືອ້າຍນີ້ສະບາຍ ບໍ່ໄດ້ຄິດອີ່ຫຍັງຫຼາຍ. ຕົກເດືອນ 6 ມາເຮັດນາ ຕົກເດືອນ 11 ມາກ່ຽວເຂົ້າ ພໍ. ປີນີ້ເຮັດນານຳໃຜປີນີ້? ບໍ່ຮູ້. ຕາຍແລ້ວພີ່ນ້ອງເອີຍ. ຖາມອີ່ຫຍັງກໍບໍ່ຮູ້ ນ້ອງວ່າຊິບໍ່ຈັກ. ທາງເຮົາກໍບໍ່ຈັກແນວຊິເວົ້າ ໄດ້ແຕ່ນັ່ງອົມຍິ້ມ. ຕາຍແລ້ວເນາະພີ່ນ້ອງ. ບໍ່ຈັກແນວວ່າເນາະ. ປີໜ້າມາດູ ຊິຖ່າຍເອົາຮູບນີ້ ປີໜ້າມາພີ້. ຢາກຄົວ. ໜຶ່ງ ສອງ ສາມ. ໂອເຄພີ່ນ້ອງ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍນະພີ່ນ້ອງ ແວະວຽນມາອັບເດດທາງນ້ອງເພິ່ນ ກະຜ່ານມາຫຼາຍເດືອນແລ້ວກະຍັງຄືເກົ່າເນາະ ເວົ້າບໍ່ເປັນອີກຄືເກົ່າ. ຈັກຊິວ່າຈັ່ງໃດ ທາງອ້າຍກະພະຍາຍາມຊ່ວຍສຸດໆ ມີແຕ່ວ່າມັນຂຶ້ນກັບເຈົ້າເອງ. ເຈົ້າເປັນຄົນບໍ່ມັກປາກ ບໍ່ມັກເວົ້າ ມັນເຮັດໃຫ້ບໍ່ມີການດຶງດູດ ພໍ່ແມ່ພີ່ນ້ອງ FC ມາເບິ່ງຫັ້ນແຫຼະເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຂໍຕົວລາໄປກ່ອນເດີນ້ອງ. ສະບາຍດີ. ສະບາຍດີ. ໂອ້ ມາບັດນີ້ເພິ່ນຈົນບັກແລ້ວເນາະພີ່ນ້ອງ ຕົ້ນງິ້ວ ໂອ້ ບັກງິ້ວຈົນສຸກ. ນີ້ແຫຼະ ເສົາທີ່ບ່າວແອນ ພະອາຈານເພິ່ນສັ່ງມາ ບ່າວແອນວ່າຈະເຮັດເສົາກະຕ໊ອບໃຫ້ເພິ່ນໃຫ້ພີ່ນ້ອງ ແຕ່ວ່າມັນບໍ່ມີງົບປະມານໄປຕໍ່ ກໍເລີຍຢຸດໄດ້ຊ່ຳນີ້ ກໍເລີຍໂຈະ ວ່າຊັ້ນຊະ. ນີ້ແຫຼະດິນດອນຕອນຫຍ້າທີ່ຊື້ໃຫ້ທາງນ້ອງເພິ່ນກໍຍາວ ບໍ່ນະ ເພິ່ນຈະເຮັດຫ້ອງນ້ຳເນາະພີ່ນ້ອງເນາະ ກໍບໍ່ໄດ້ເຮັດອີກ ກໍໂຈະອີກຄືເກົ່າເນາະພີ່ນ້ອງ. ຈັກຊິເຮັດ ຈັກຊິວ່າຈັ່ງໃດ. ຕາກຂີ້ງົວກໍຕາກໄວ້ຄັກອີ່ຫຼີ ເປັນປັ້ນເປັນປັ້ນຄັກອີ່ຫຼີນະພີ່ນ້ອງ. ຕາກຂີ້ງົວໄວ້ຂາຍບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກັບກ່ອນເນາະພີ່ນ້ອງ ແດດແຮງ. ຈັ່ງໃດຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ກັບກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເຮັດຄລິບແບບນີ້ຕະຫຼອດໄປເນາະ. ສຸດທ້າຍນີ້ກໍຈະຂໍຕົວລາໄປກ່ອນເດີພີ່ນ້ອງເດີ. ສະບາຍດີ ສຸກກາຍສຸກໃຈເນາະພີ່ນ້ອງເນາະ. ໄປກ່ອນພີ່ນ້ອງ ສະບາຍດີ.